ໜຶ່ງ ສອງ ສາມ ເລີ່ມ. ເຮັດຫຍັງ? ສະບາຍດີ ສະບາຍດີເນາະ, ມື້ນີ້ຊິມາເຮັດອາຫານໃຫ້ກິນ ເຊິ່ງເປັນຊ່ວງພິເສດຂອງລໍ້ລົມ. ເຮົາມາເບິ່ງວ່າເຮົາຊິໄດ້ເຮັດຫຍັງ ເປັນໂຈດຈາກທາງພິທີກອນອີກຄົນໜຶ່ງ. ເພິ່ນບອກວ່າໂຈດນີ້ຫັ້ນນະ ກິນໄດ້ບໍ່ໄດ້ລະຈຶ່ງວ່າກັນ, ແຕ່ວ່າເພິ່ນຊິໃຫ້ເຮົາເຮັດຫຍັງ ເຮົາຍັງບໍ່ຮູ້ເທື່ອ, ຕ້ອງຖ້າຟັງຄຳສັ່ງຈາກເພິ່ນກ່ອນວ່າເຮົາຊິໄດ້ເຮັດຫຍັງ. ຊ່ວງມະນຸດຄຸກກິນ ສ່ວນປະສົມມີ ໝີ່ໄວໆ ໜຶ່ງຫໍ່, ຜັກກະເພົາ, ເຕົ້າຫູ້ຕ່ອນ, ແຕ່ງໃຫ້ແລ້ວຕາມເພງ ສອງເພງ 7 ນາທີ, ສາມາດເລືອກເພງ ເຕັ້ນໄປນຳໄດ້. ເອົ້າ ເຮັດແລ້ວໃຫ້ມືກ້ອງຊິມ ຕາຍ 7 ນາທີ. ເພງຫຍັງກໍໄດ້ແມ່ນບໍ່? ເພງຫຍັງກໍໄດ້ ເອີ. ຊິບຫາຍແລ້ວ ສອງເພງຫວາ? ເອົາເພງແລກກ່ອນ, ເພງແລກເປັນເພງ River ເຮົາຂໍບໍ່ຈື່ວ່ານັກຮ້ອງແມ່ນໃຜ. ແລ້ວກະອີກເພງໜຶ່ງ ເອົາເປັນເພງໄທບໍ່? ເອົາ ໂອ້ຍ ຄຶດດົນແດ່. ເອົາ ຄຶດຢູ່. ທ້າຍເດືອນຈະບໍ່ມີສິດກິນຊີ້ນເດີ ມັນແພງ. ສ່ວນປະສົມເນາະ ລາຄາຈະປະມານວ່າ ໝີ່ນີ້ຫໍ່ 2000, ເຕົ້າຫູ້ນີ້ປະມານສາມກ້ອນຫ້າ ແຕ່ເຮົາໃຊ້ປະມານສອງກ້ອນນີ້ແຫຼະ. ໜໍ່ໄມ້ນີ້ ຕູ້ເຢັນບໍ່ຮູ້ວ່າໃສ່ຫຍັງມາເພີ່ມ. ອ້າວ ເຫຼືອ ອີ່ຫຍັງຫາໄດ້ໃນຕູ້ເຢັນກໍໃສ່ເນາະ. ດຽວຂໍອະນຸຍາດໄປໃສ່ຢູນິຟອມກ່ອນເດີ. ອັນນີ້ຄືຢູນິຟອມຂອງຮຽນກຽດເນາະ. ຄືເມນູນີ້ ມັນແມ່ນຫຍັງລະນີ້? ກະເພົາຫວາ? ຜັກກະເພົາໝີ່ໄວໆ ກະເພົາລູກຊີ້ນໝີ່ໄວໆ ລູກຊີ້ນ. ເອົາ ລູກຊີ້ນຢູ່ໃສ? ບໍ່ໄດ້ມີ ສະເດຍໃຫ້ຂ້ອຍ ລູກຊີ້ນ ມົ້ວຂະໜາດ ມີແຕ່ເຕົ້າຫູ້. ໂລເລຂະໜາດອ້າຍນີ້. ໂອເຄ ເອົາເລີຍຫວາ? ຄືເປັນຕາຊັ້ນຫວາ? ເຈົ້າເພື່ອຂ້ອຍຊອຍລູກຊີ້ນແດ່ ມີການເພີ່ມພຣອບອີກເວີຍ. ກະໜ້າຈະເຫັນແຫຼະວ່າແມ່ນກະທຽມອະເນາະ. ເຮັດກິນກະຕ້ອງໃສ່ກະທຽມບໍ່ຫວາ? ກະທຽມກະບໍ່ເອົາກະທຽມກີບໃຫຍ່ເດ້ ກະທຽມໂທນ ກີບແບບກີບສໍ້ກີບສົນຂະໜາດ. ນ້ຳມັນຈ້າ ປິດໄວ້ ເຂົາເຈົ້າບໍ່ໄດ້ເປັນສະປອນເຊີເຮົາ. ໃສ່ຫຼາຍບໍ່? ບໍ່ຫຼາຍ ໃສ່ນິດໜຶ່ງ. 10 ຊີຊີ ປົກກະຕິເອົາຊີຊີບໍ່? ເອົາ ຕ້ອງເອົາຊີຊີຫວາ? ກະປະມານສອງບ່ວງສົດແກງນີ້ແຫຼະ ບໍ່ຫຼາຍ ບໍ່ຫຼາຍ. ກ່ອນນະ ໂອ້ຍ ເຮົາຊ້ຳຊາ ເຮົາຖ້າມັນຮ້ອນ ເຮົາກະຊອຍລູກຊີ້ນຖ້າກໍໄດ້. ມັນຊິໝົດເພງໜຶ່ງລະ. ຫັ້ນແຫຼະ ເຈົ້ານະ. ເອົາບໍ່? ເອົາມາຊິລວກໝີ່ໄວ້ຕ່າງຫາກ. ສ່ວນລວກໝີ່ຢູ່ນີ້ເລີຍເນາະ. ໃຄແຕ່ລວກໝີ່ໄວ້ຖ້າ. ຄືໂປຣເຟສຊັນນອລຈັ່ງໃດ? ອ້າວ ເຮົາລະແມ່ສີເຮືອນເນາະ. ສີເຮືອນລະລາຕິ. ມີຄວາມຢາກຊອຍ. ເຊຍ ເພງເບິດແລ້ວ. 3 ນາທີຜ່ານໄປ ຍັງບໍ່ໄດ້ຫຍັງເລີຍ. ເອົາເພງຕໍ່ໄປ. ຕໍ່ໄປໃສ່ໄຂ່ລະຈ້າ. ໄຂ່ ເທື່ອດຽວກັບໄຂ່ດາວ ໄຂ່ດາວຊ້າ ໄຂ່ດາວຊ້າ ທັນຢູ່ທັນກິນດອກ. ເພງນີ້ໂຄດສັ້ນນະ. ເຕີມມັນນິດໜ້ອຍນະຄະ ມັນຕິດໝໍ້. ມີຄວາມໂປຣເຟສຊັນນອລຂຶ້ນ. ເຫຼືອອີກ 2 ນາທີ. ຕາມດ້ວຍລູກຊີ້ນນະຄະ. ໂອ້ຍ ຢ່າມາຊອຍອີກ. ມີຄວາມລະອຽດລະອໍ ບໍ່ຕ້ອງໃສ່ຫຼາຍ ເກັບໄວ້ກິນມື້ໜ້າ. ຊ່ວງນີ້ທ້າຍເດືອນແລ້ວ. ຕໍ່ໄປໃສ່ເຕົ້າຫູ້ເດີ. ຕໍ່ໄປກໍປຸງ ປຸງ ແປ້ງນົວນັ້ນນະ ແປ້ງນົວນິດໜຶ່ງ ໃສ່ພໍໃຫ້ຮູ້ວ່າມີ. ແປກໆເວີຍ. ຫອມຢູ່ເດີ ດູຖູກ. ອັນເຫຼືອນາທີປາຍ. ໃສ່ໝີ່ ໃສ່ໝີ່ແລ້ວ. ໝີ່ຈົນວ່າເປັນກ້ອນ. ກ້ອນຫຼາຍ. ແຊບບໍ່ນໍ? ແຊບນະແມ່. ສຸດທ້າຍ ສຸດທ້າຍ ໃສ່ຫຼາຍໆ ມັນຈຶ່ງຫອມ. ໃສ່ຄົບແລ້ວແມ່ນບໍ່? Yeah. ທ່ານເຊື່ອຂ້ອຍ. ທ່ານສຸກບໍ່ລະ? ສຸກ. ວ່າໄປເລີຍ ກໍສຸກແລ້ວເນາະ. ເພງ ເພງເບິດແລ້ວ. 10 ວິ ແປດ ເຈັດ ຫົກ ສຸກລະ ສຸກລະ ສຸກລະ. ເຮີ້ຍ ມັນກະໂອເຄຢູ່ເດີ ແຕ່ວ່າລົດຊາດຂ້ອຍຢ້ານມັນຈາງເວີຍ. ຈາງຈິງ. ເດົາ ເດົາ. ໂອ້ ຂ້ອຍນະ ລູກມີຄ່າ ແມ່ຂ້ອຍຫຍິບເຄື່ອງດອກ ບໍ່ໄດ້ເຮັດກິນ. ຈານນ້ອຍເນາະ ບໍ່ດອກ ເຮົາເຮັດຫຼາຍ. ເມນູເນາະ ຂອງຄົນສິ້ນເດືອນສິ້ນໃຈ ນັ້ນກໍຄືກະເພົາໝີ່ໄວໆ ໃສ່ລູກຊີ້ນ ແລ້ວກະມີຫຍັງເຫຼືອໆໃນຕູ້ເຢັນກະໃສ່ເນາະ. ແຕ່ຕ້ອງຊີມກ່ອນ ໃຜຊິເປັນຄົນຊີມ? ມາ ມາຊີມ. ເຮົາວ່າມັນແຊບ ເຮົາເປັນຄົນເຮັດກິນແຊບບໍ່ແທ້. ອະລ່ອຍຢ່າບອກໃຄ ຢ່າບອກໃຄມາກິນນະ. ເອົາ ກິນລູກຊີ້ນ ກໍໄປກິນເສັ້ນໝີ່ລະເວີຍ. ນ້ຳມັນຫອຍຍັງບໍ່ທົ່ວຊະບໍ່ຈັກ. ເອົາແທ້ ເວົ້າເລ່ນ. ຈາງບໍ່? ເອົາມາອີກບາດໜຶ່ງ. ເອົາ ເອົາຄັກໆ. ທົ່ວບໍ່? ທົ່ວແຫຼະ. ໄດ້ ໄດ້. ໂຊກດີເດີ ໂຊກດີເດີ. ແຊບ ເຊື່ອເອື້ອຍ ເອື້ອຍນະເຮັດກິນຕະຫຼອດ. ຢູ່ບ້ານມີແຕ່ເອື້ອຍແຫຼະ ຢືນເບິ່ງແມ່ເຮັດ ບໍ່ໄດ້ເຮັດເອງ. ເອົາ ຕີໄດ້ ມີດໃກ້ມືເອື້ອຍໄດ໋. ແຊບບໍ່? ແຊບ ແຊບ ແຊບ. ນ້ອງຢູ່ເປັນ ແຊບອີສັດເອີຍ ນ້ອງວ່າ ບັງຄັບກູຂະໜາດ ນ້ອງວ່າ. ໂອ້ຍ ຮ້ອນ ຮ້ອນຊື່ໆ ມັນເປັນພຣອບໃນການຫວີ ບໍ່ໄດ້ທຳໜ້າຮ້ອນອີ່ຫຼີ. ຢ່າງອັນນີ້ຈະເປັນເມນູເນາະ ແນະນຳກ່ອນວ່າເປັນເມນູລາຄາປະຢັດ ກໍຄືໝີ່ມີແຕ່ 2000 ເຕົ້າຫຸ້ງ ເຕົ້າຫູ້ຫຍັງ ມັນ ເຮົາກໍຊື້ໄວ້ຕິດຕູ້ເຢັນຢູ່ແລ້ວແຫຼະ. ຜັກນີ້ກໍບໍ່ແພງ ປະມານ 2000 ລວມໆແລ້ວກະ ຄັນຊິເວົ້າແລ້ວກະບໍ່ຮອດ 10 ດອກ ເພາະວ່າເຮົາຊື້ ສົມມຸດວ່າຊື້ເທື່ອໜຶ່ງມັນກະໃຊ້ໄດ້ຫຼາຍເທື່ອຫັ້ນນະ. ອັນນີ້ກໍເປັນຂອງທົ່ວໄປເນາະ ບໍ່ມີບົ້ງບໍ່ມີແບຣນຫຍັງເດີ ບໍ່ຕ້ອງໄປສັງເກດມັນ. ຖ້າສົມມຸດວ່າມີແບບຜະລິດຕະພັນໃດຢາກຫຼົງເຂົ້າມາເປັນສະປອນເຊີເຮົາເນາະ ເຮົາກໍຊິມີການໂຄສະນາໃຫ້ເລັກໆນ້ອຍໆຫັ້ນນະ ແບບເພາະວ່າໃຫ້ຮູ້ວ່າ ເອີຍ ເນຍ ຜູ້ນີ້ເປັນຄົນສະໜັບສະໜູນເຮົາເດີ ຫຍັງຈັ່ງຊັ້ນຈັ່ງຊີ້. ຖ້າສົມມຸດເວລາເຮົາໃຊ້ໃນການເຮັດກິນ ເຮົາກໍຈະຈັບປະມານນີ້ ເທ ບໍ່ໃຫ້ຮູ້ວ່າເຮົາໃຊ້ຫຍັງ. ຖ້າມີສະປອນເຊີຈັ່ງຊີ້ ເຮົາຕ້ອງເທແບບຈັ່ງຊີ້ ໃຫ້ເຫັນໂລໂກ້ຫຼາຍໆ. ມ້ຽນກ່ອນເດີ ຂັງຫົວອອກໄປເລີຍ. ຝາກລອງໝູ່ໆໄປເຮັດເບິ່ງ ຖ້າໃຜແບບຢູ່ໃນຊ່ວງທ້າຍເດືອນ ຫຼືວ່າເປັນເດັກຫ້ອງເດັກຫໍຫຍັງກໍເຮັດໄດ້ເນາະ ເພາະມັນບໍ່ໄດ້ຫຍຸ້ງຍາກ ກິ່ນກໍບໍ່ແຮງ ບໍ່ລົບກວນຫ້ອງອື່ນແນ່ນອນ. ແລ້ວກະສຸດທ້າຍນີ້ຝາກແນ່ເນາະ ຊ່ອງລໍ້ລົມ ກົດຊັບສະໄຄຣບ໌ວ່າຊັ້ນ ຊັບສະໄຄຣບ໌ກໍໄດ້ ມັນມີຢູ່ຢູທູບນຳຕົວະ. ແລ້ວກະກົດຕິດຕາມ ກົດໄລເພຈໃຫ້ແດ່ເດີ ໂລໂກ້ເດີ ສີສົ້ມ ບໍ່ໄດ້ໂຄສະນາເລີຍ ບໍ່ໄດ້ໂປະ ບໍ່ໄດ້ໂປະ. ສີເຫຼືອງ ສີເຫຼືອງ ເອົ້າ ເຫຼືອງຫວາ ເອີ ເຂົາວ່າສີເຫຼືອງ ເອົາຫວາ ເຫຼືອງເຂັ້ມ ເຫຼືອງແຮງແຫຼະ. ເດີ ຝາກແດ່ ຝາກແດ່ ບາຍບາຍ.